皆さんおはようございます。 ເບິ້ນ ເກຍປະເສີດ ໂຕ ໂມຊິມາສ ສະຫວັນນະເຂດ ໄດກະກຸ ໂນ ນິຮົງໂກ ກະກະ ໂນ ຍົງເນັງເຊ ເດສ 今日は ນົງເມັກ ໂອເຕລະ ໂອ ໂຊໄຕ ໂຕ ໂມຊິມາສ ເດວະ ຮາຈິເມມາໂຊ. ເພິ່ນຜູ້ໃຈສະຫງົບນັ້ນ ເອົາສິນທຳເປັນທີ່ເພິ່ງ ບາດຊິຕາຍພັດຄິດເຖິງ ຄຸນພະສົງອົງຄະເຈົ້າ ຈຶ່ງຫັນໜ້າເຂົ້າວັດວາ. ຈະເລີນພອນ, ມື້ນີ້ເລີກງາມຍາມດີ ອາດຕະມາພາບຈະໄດ້ພາເລາະທ່ຽວຊົມ ວັດໜອງເມັກອຳພາວັນເນາະ, ຕໍ່ໄປຈະເປັນແນວນັ້ນ ກໍເຊີນຕິດຕາມຮັບຊົມກັນເລີຍ. ຍ່າງເຂົ້າມາແລ້ວ ເຮົາກໍຈະໄດ້ເຫັນຫໍພະວັນເກີດຢູ່ທາງຊ້າຍມື. ເຊີນຊົມບັນຍາກາດພາຍໃນວັດຕໍ່ໄປ. ນີ້ຄືໂຄງສ້າງການຈັດຕັ້ງພາຍໃນວັດ. ຈາກນັ້ນກໍມຸ່ງໜ້າທີ່ຫໍແຈກເພື່ອກາບພະປະທານພາຍໃນຫໍແຈກ. ຂຶ້ນມາຮອດແລ້ວ ເຮົາກໍເຂົ້າໄປກາບພະເພື່ອຂໍພອນ ກາບສາມຄັ້ງ ຄືພຸດ ພະທຳ ພະສົງ. ເມື່ອກາບພະແລ້ວກໍນັ່ງສົນທະນາທຳກັບທ່ານເຈົ້າອາວາດເພິ່ນເນາະ ຈັກເລັກຈັກນ້ອຍ ເພື່ອຈະໄດ້ນຳຄຳສອນຂອງເພິ່ນ ເພື່ອມາເຕີມສະຕິປັນຍາຂອງເຮົາໃຫ້ມີຄວາມຮູ້ໃນດ້ານທຳມະຫຼາຍຂຶ້ນ. ຫຼັງຈາກນັ້ນກໍໄປຖ່າຍຮູບນຳຮອງເຈົ້າອາວາດ ເພື່ອເປັນທີ່ລະລຶກເນາະ. ຫຼັງຈາກນັ້ນກໍທ່ຽວຊົມສະຖານທີ່ພາຍໃນວັດຕໍ່ ນັ້ນກໍຄືຫໍກອງເນາະ. ຊົມຫໍກອງງາມໆແລ້ວກໍໄປທີ່ຫໍ ນັ້ນກໍແມ່ນຫໍຄ້ອງໃຫຍ່ ໃຫຍ່ເດ້ເພິ່ນວ່າ. ເຮົາຈະໄປຕີຄ້ອງເພື່ອຂໍພອນ ເຮົາຕ້ອງຕີສາມຄັ້ງເນາະ. ເຮົາໄປຕີຄ້ອງກັນເລີຍ. ຫຼັງຈາກຕີຄ້ອງໃຫຍ່ແລ້ວ ເຮົາກໍມາຂໍພອນຢູ່ພະຫີນອ່ອນ. ຫຼັງຈາກຂໍພອນແລ້ວ ເຮົາກໍຂຶ້ນໄປສິມ ເພື່ອໄປກາບພະໃຫຍ່ຢູ່ເທິງສິມເນາະ ເພື່ອຂໍພອນພະປະທານ. ສົນນີ້ ບໍ່ມີໃຜປັນແປງ ມັນບໍ່ແບ່ງອອກໄດ້ຄືໄມ້ຜ່າກາງ ເພິ່ນວ່າເດ້. ເໝືອນກັບເຮົາກິນເຂົ້າ ໃຜກິນໃຜກະອີ່ມ ມັນບໍ່ໄປອີ່ມທ້ອງຂອງເຈົ້າຜູ້ບໍ່ກິນດອກນາ. ແລ້ວກໍທ່ຽວຊົມຫໍແຈກໃຫຍ່ໆ ມີພະປະທານ ພະທອງສອງອົງ ພະອົງຕື້ຈຳລອງ ເພິ່ນກຳລັງສ້າງສາເນາະ ບໍ່ທັນໄດ້ແລ້ວ. ເຂົ້າມາກໍກາບພະຂໍພອນ ທ່ຽວຊົມຫໍແຈກໃຫຍ່ ເຈົ້າອາວາດເພິ່ນກຳລັງສ້າງສາພັດທະນາ. ການທ່ຽວຊົມພາຍໃນວັດກໍຂໍຈົບພຽງເທົ່ານີ້. ຖ້າຖືກອົກກໍກົດໄລເພິ່ນວ່າເດ້, ຖ້າຖືກໃຈກໍກົດແຊ ເພື່ອເປັນກຳລັງໃຈໃຫ້ອາດຕະມາພາບທຳຄລິບຕໍ່ໄປ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ຕໍ່ໄປກໍຂໍໃຫ້ຍາດໂຍມຈົ່ງມີສຸຂະພາບເຂັ້ມແຂງ. ສິ່ງໃດອັນປະເສີດ, ຜົນໃດອັນລ້ຳເລີດ, ຈົ່ງບັງເກີດມີແກ່ທ່ານທຸກຄົນດ້ວຍເຖີດ.